ຕັບຫົວແລ້ວ. ບ້ານໃສນ້ອນ້ອຍເອີຍ? ໂອ້ຍ ພຸ້ນລະ ມາແຕ່ບ້ານໝັ້ນຊຽງຍືນພຸ້ນລະ ໄດ້ຍິນຂ່າວວ່າປູກຫຍ້າໃໝ່ໃສ່ຫຍ້າເຕັມ ແລະມາຢາກມາເປັນອັນພໍ່ຄ້າພໍ່ຂາຍ ແລະມາຮັ່ງມາມີ ມາກວ້າງມາຂວາງນີ້ແຫຼະ. ມາຮັ່ງມາມີລະຂຶ້ນມາໂລດແລ້ວ. ມາຈົບມາງາມນີ້ແຫຼະ. ຂຶ້ນມາໂລດແລ້ວ. ຂຶ້ນມາເລີຍບໍ່ທ່ານ? ແມ່ນ ຄືຕໍ່ເຮືອນຫັ້ນນະ. ອ້າວ ດຽວ ໂອ້ ເກົ້າ ພໍຮອດ 9 ບາດບໍ່ແຮງແລ້ວເນາະ. ກໍຄ່ອຍ ຈິກຄັກໆເດີລູກແກ້ວ ຈິກກ່ອນເດີ. ພໍແລ້ວ ໄປຈິກກໍຈະ ລູກຄ້ານີ້ມາ ເສຍໜ້າມາກໍກິນນຳແຫຼະ. ຢ່າໄປຈົ່ງໄດ໋ ກິນຄູ່ກິນໂລດ. ຢາກຮູ້ ຢາກກິນນຳ ຈົ່ງເດີ. ຈ້ຳໝົດເລີຍ. ເກງໃຈໃຈເພື່ອນ. ອັນນີ້ເນາະ ຢ່າຈົ່ງເດີທາງພີ້ເດີ ເອົາໂລດໄດ໋. ແລ້ວແຕ່ຢາກນຳເດ້. ທາງພີ້ ມາເດີ ມາເດີ. ກິນຄຳໃຫຍ່ໆດີກວ່ານະ ຄຳນ້ອຍແທ້. ຄືໄປນຳກໍເອົາຄຳ ຄຸຍຊິຫຼາຍແດ່ລາບນະ ລາບເດ້ນີ້ນະ ຄຸຍຫຼາຍ. ເສຍໜ້າມາກ. ກໍຈ້ຳໜ້ອຍກໍ ແຊບແລ້ວບາດນີ້. ຄຳ ຈ້ຳ ຈ້ຳ ໄປຖາມແຫຼະ ຈ້ຳ. ເອົາອີກ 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 ຄຳໃຫຍ່ໂລດ. ຄຳໃຫຍ່ເລີຍ ນີ້ຄຸຍ. ໂຕເນາະ ພີ່ນ້ອງເນາະ ຄືກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ພີ່ນ້ອງເອີຍ. ແລະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງ ລູກເຂີຍຫຼ້າ V2 ອີກເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະ ພີ່ນ້ອງເນາະ. ຊິພາພີ່ພານ້ອງໄປເບິ່ງການ ຫຼືວ່າປະເພນີຮີດຄອງບ້ານເຮົາກໍວ່າໄດ້ເນາະ ພີ່ນ້ອງເນາະ. ການຂຶ້ນເຮືອນໃໝ່ ນີ້ແຫຼະເນາະ ພີ່ນ້ອງເນາະ. ກຳລັງຕຽມຂຶ້ນບ້ານໃໝ່ນ້ອງໝາຍຢູ່ຕອນນີ້ກະ ທາງບ່າວຊົງເອງກໍມາເປີດຄລິບຢູ່ທີ່ເຮືອນຊານນ້ອງໝາຍ ພີ່ນ້ອງ ເຮືອນຊານນ້ອງດາວເນາະ ພີ່ນ້ອງເນາະ. ເປັນຈັ່ງໃດກະ ດຽວໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ກ່ອນທີ່ຊິໄປເບິ່ງໄປຊົມຄລິບກໍຢ່າລືມ ພີ່ນ້ອງເອີຍເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງເອີຍເນາະ ເພື່ອຊິໄດ້ເປັນກຳລັງໃຈໃນການຖ່າຍຄລິບຕໍ່ໆໄປຫັ້ນແຫຼະເນາະ ພີ່ນ້ອງເນາະ. ຢາກຈັ່ງໃດກໍຢາກຝາກນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ແລ້ວກໍຢາກໃຫ້ພໍ່ແມ່ພີ່ນ້ອງ FC ຄອມເມັນເຂົ້າມາຕິຊົມໄດ້ເນາະ ພີ່ນ້ອງເນາະ. ໄປພີ່ນ້ອງ ດຽວຊິໄປເບິ່ງໄປຊົມນຳກັນເລີຍວ່າເປັນຈັ່ງໃດເນາະ. ໄປພີ່ນ້ອງ ໄປເບິ່ງນຳກັນ. ໂອ້ ຕອນນີ້ກຳລັງຊິພາກັນເລີ່ມພິທີເນາະ ພີ່ນ້ອງເນາະ. ໄປ ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງ. ບາດນີ້ກໍເລີ່ມແຫ່ແລ້ວ ແຫ່ນ້ອງຂາວວ່າເຈົ້າກະສະບາຍດີເນາະ. ຮ້ອນແດດເນາະ. ຮ້ອນແດດແລ້ວເນາະ. ປະມານ 10 ໂມງແລ້ວ. ແມ່ນບໍ່? 10 ໂມງລະເນາະ. ເບິ່ງພີ່ນ້ອງເອີຍເນາະ ເພິ່ນແຫ່ຈັ່ງໃດຈັ່ງໃດເນາະ. ທາງບ່າວຊົງເອງກໍຍັງບໍ່ເຄີຍເຫັນ ແລ້ວກໍເຄີຍແຫ່ນຳເພິ່ນ. ບໍ່ ມີຫາງປູຫາງປານຳແດ່ບໍ່? ຫາງປາກິນແລ້ວເນາະ. ເອົາຫາງປາໄປລອຍນ້ຳບໍ່ ພໍມັນຈັ່ງໄວ. ພູເຂົາມີແຫຼະ ມາ ມາກໍມາ. ເປົາ ມີທັງມີດ ກິນເຂົ້າຖົງອະ. ເດ້ຖົງຫັ້ນ ແລ້ວ ຈົກ ຖົງຄົນ ຈົກ ຈົກ ຖືກຄົມເລີຍ ງາວເຂົ້າ ບາດ ບາດມືເດ້. ເອົາອອກກ່ອນດີກວ່າ. ມີດ ລົງເດ້ວ່າໃຊ່ ໄປຫຍັງອັນນີ້ ເຊື່ອງກັນຫຍັງອັນນີ້? ເຊື່ອງໝາກກອກ ເຊື່ອງໝາກກອກ ຫາໝາກກອກ ຫານີ້ກໍເຊື່ອງໄວ້ ໃສ່ຮອດຄົນຕີເຂົ້າໄປ. ຊ່າງເນາະ ຕອກໄວ້ຕອກເຮືອນ ເຂົາເອົາເງິນເອົາຄຳບໍ່? ບໍ່ເກີນ 3 ບາດ. ເງິນຄູ່ໂຄກ ເງິນຄູ່ໂຄກ. ເອົາໝາກດຽວ ໝາກດຽວ. ເຮັດໜ້າເສຍເລີຍ ຈະພໍບໍ່ແມ່ນບໍ່ມີ ຈະມາໝາກກອກຄ່ະ. ໝາກກອກຫານີ້ຂອງພໍ່ຢູ່ນີ້. ອັນນີ້ ນີ້. ອກງາມແທ້ໆ ມະກອກແຫ້ງບໍ່ນະ? ມະກອກ ມະກອກແຫ້ງ. ໄປບັດນີ້ ຄົນຕີກໍບໍ່ໄດ້ສັ່ງຊື້ມາ ເອົາເລີຍ ສອງວັນກໍໄດ້ ພໍໄດ້ຮີດເນາະ ໄດ້ຢູ່ດອກເນາະ ພໍໄດ້ ໄດ້ ຍັງ ຍັງ ໄປ ຂຶ້ນບໍ່ບາດນີ້? ຍັງແຫຼະເນາະ ຮອບກ່ອນ ສາມຮອບ ສາມຮອບນະ ແຕ່ນ້ອງມາຍນີ້ລຽນຖ້າຢູ່ເທິງບໍ່? ແມ່ນ ແມ່ນ ນັບເລີ່ມຕົ້ນແຕ່ນີ້ເນາະ ນັບເລີຍ ໜຶ່ງ ນ້ອງຈ້ອຍໄປທາງໜ້າເລີຍ ນ້ອງຈ້ອຍ ມືກ້ອງຍັງຢູ່ທາງຫຼັງເນາະ ແມ່ນລະ ເອົາແມ່ ມາລູກ ເອົານ້ຳແມ່ ເອົານ້ຳມາ ເອົານ້ຳ ກັບຄືນເດີ ເຮືອນໃໝ່ ເຢັນໄດ້ ເອົາ ເປັນໄງອາຈານ? ຊັ້ນກໍຍ່າງນຳຫຼັງບໍ່ໄດ້ ຍ່າງໄວແລ້ວບໍ່? ກໍໄດ້ສອງຮອບນີ້ ຍັງຮອບຍັງຈະໝົດແຫຼະ ຫາກະຮອບໜຶ່ງ ແມ່ນແລ້ວ ຜູ້ໃສ່ກຸກມັນບໍ່ຮ້ອນດອກ ອັນນີ້ລຸງແກ້ວຈ້ະ ເນາະ ພີ່ນ້ອງເນາະ ອັນນີ້ກະສຳລັບຄົນທີ່ມາໜ້ອຍ ເຮົາກະບອກແຕ່ຜູ້ຈຳເປັນ ແລະກະງານເລັກນ້ອຍໆເນາະ ພີ່ນ້ອງເນາະ ດຽວລໍເບິ່ງບ້ານນ້ອງຈ້ອຍພຸ້ນແຫຼະ ເພິ່ນວ່າຄືວ່າຊິຈັດໃຫຍ່ຈັດໂຕຢູ່ເນາະ ພີ່ນ້ອງເນາະ ຈັ່ງໃດກໍລໍເບິ່ງນຳກັນໄປເລື້ອຍໆ ແລ່ນໂລດນ້ອງຈ້ອຍມືກ້ອງເນາະ ເອົາຮອບສຸດທ້າຍບໍ່ບາດ ຂຶ້ນກ້ອງກິນໄດ້ບໍ່ນີ້? ບໍ່ເປັນຫຍັງ ບໍ່ເປັນຫຍັງເຮົາເນາະ ບໍ່ເປັນຫຍັງເນາະ ສາມໄດ້ເນາະ ໂອ້ ສາມໄດ້ ຄົນຢູ່ບໍ່? ໄດ້ ໃສ່ເນາະ ໃຜຮັບ ໃຜຮັບ ໂອ້ ບ້ານໃສເນາະນ້ອຍເອີຍ ໂອ້ຍ ພຸ້ນລະ ມາແຕ່ບ້ານໝັ້ນຊຽງຍືນພຸ້ນລະ ໄດ້ຍິນຂ່າວວ່າປຸກຫຍ້າໃໝ່ໃສ່ຫຍ້າເຕັມ ແລ້ວມາຢາກມາເປັນອັນພໍ່ຄ້າພໍ່ຂາຍ ແລ້ວມາຮັ່ງມາມີ ມາກວ້າງມາຂວາງນີ້ແຫຼະ ມາຮັ່ງມາມີລະຂຶ້ນມາໂລດແລ້ວ ໂອ້ຍ ມາຈົບມາງາມນີ້ແຫຼະ ຂຶ້ນມາໂລດແລ້ວ ຂຶ້ນມາເລີຍບໍ່ທ່ານ ຂຶ້ນເລີຍແລ້ວ ມາຄ້ຳມາຄູນນີ້ແຫຼະ ມາ ຂຶ້ນມາ ມາຄ້ຳມາຄູນແລ້ວ ອ່ະ ໄປ ໄປ ຂຶ້ນ ຂຶ້ນ ຊາບແລ້ວຂຶ້ນເນາະ ຊາບແລ້ວ ໄດ້ບາດນີ້ ຢູ່ໃນພຸ້ນແຫຼະ ຢູ່ໃນ ເຊີນ ເຊີນ ເຊີນໄປນອນ ເຊີນໄປນອນກ່ອນບໍ່? ຢູ່ນອກເພິ່ນກໍເພິ່ນເຮັດວຽກແລ້ວເພິ່ນຈະມາ ເອົາພັກຢູ່ນີ້ບໍ່ໄດ້ເດ້ນີ້ເນາະ ຫ້ອງຄົນລະຫ້ອງ ຜ້າຫົ່ມມາໄປສັ່ງລາວນະ ເອົາໝອນນີ້ ປູໃສ່ທີ່ນອນແລ້ວເດີ ໃຫ້ນ້ອຍໄປນອນເດີ ປູໃສ່ທີ່ນອນ ປູສາດໃສ່ທີ່ນອນໂລດ ໃຊ່ສາດ ໃຊ່ສາດນີ້ ນີ້ສາດນີ້ ໂອ້ ສາດນີ້ ເອົານີ້ບໍ່ ບໍ່ ຫຍັບຂຶ້ນ ເອົານີ້ບໍ່ ບໍ່ ຫຍັບຂຶ້ນອີກ ເອົານີ້ບໍ່ 1 ບາດ ເອົາແມ່ນ ຄືຕໍ່ເຮືອນຫັ້ນນະ ອ້າວ ໂອ້ ໂອ້ ເຮັດເກົ້າ ພໍຮອດ 9 ບາດບໍ່ແຮງແລ້ວເນາະ ກໍຄ່ອຍແລ້ວບໍ່ ເອົາໝົດ ຢ່າໃສ່ເຕັມແຮງຫຼາຍເນາະ. ກຳລັງມາແຮງເດ້ ຢ່າ ເພິ່ນກຳລັງ ຍາວ ໜຶ່ງ ສອງ ສາມ ສີ່ ຫ້າ ຈົນແຕກອັນນີ້ເນາະ ພໍ່ໝໍກໍໄປເລິກແທ້ອັນນີ້ ພໍ່ບ້ານກໍບໍ່ແຮງເນາະ. ພໍ່ກຳລັງແຮງ ກຳລັງແຮງ ໂພດອັນນີ້ ອັນນີ້ ເຫັນໄດ້ຢູ່ນຳ ເອີ ເອົາຄຳຄູນອັນນີ້ເນາະ. ໂພດມາໃຫ້ເພິ່ນ ເອົາໂພດມາໃຫ້ເພິ່ນ ເອົາສາປູກ່ອນ ໄປຊິນອນ ເຈົ້າບໍ່ຊິນອນ ເພິ່ນແຫຼະ ເພິ່ນມາເມື່ອຍເນາະ ເພິ່ນມາເມື່ອຍເດ້ ແນວຮ້ອຍເດ້ ມາເມື່ອຍມາແຄນເນາະ ແມ່ນ ເພິ່ນກໍນອນຫຼັບຝັນດີແລ້ວບາດ ມາແມ່ລູກ ເອົາໝອນ ນອນ ນອນສອງຄົນ ນອນຊ່ວຍຄົນບໍ່ ບໍ່ແທ້ ຈະນອນຄົນຊິຕື່ນນະ ໄກ່ບໍ່ທັນໄດ້ຂາດ ໄປ ລູກແກ້ວບໍ່ ຂຶ້ນນອນນະ ຢ່າບໍ່ນອນ ຢ່າບໍ່ ຈິກຄັກໆເດີລູກແກ້ວ ຈິກກ່ອນເດີ ບໍ່ແລ້ວ ໄປຈິກກໍຈະຝັນດີເນາະ ເອີ ຫົວຄັກ ຝັນຄັກໆເດີ ໃຫ້ເດັກຈິກເດີ ແປງ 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 ຈິກລູກແກ້ວ ຈິກ ລູກແກ້ວມານອນນຳຕິ ລູກແກ້ວ ຈິກແກ້ວ ລູກແກ້ວ ຈິກ ຈິກກັບຫົວແມ່ ເອົາມາອີກພື້ນໜຶ່ງ ຈິກກັນຫົວບໍ່ ແມ່ຫຍັງໂຮມຄືໜ້ອຍແທ້ ມັນເປົ່າພຸ້ນນະ ເອົາ ປັນຍັງຢູ່ບໍ່ເນາະ ປັນຍັງຢູ່ບໍ່ບາດນີ້ ໂອ້ ບັດນີ້ນອນ ໄຂ່ຄັນ ນອນຢູ່ບ້ານເຮືອນແຕກ ເຕະ ເຕະບົນ ໄກ່ໄຂ່ ໄກ່ນ້ອຍ ໄກ່ນ້ອຍເນາະ ໄກ່ນ້ອຍເກັ່ງນະ ໂອ້ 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 ໄກ່ ໄກ່ຕີບໍ່ ເອີຍ ໄກ່ຕີ ໄກ່ ມີນ້ຳບໍ່ນ້ຳຄຳ ແລະມີແຕ່ບໍ່ເງິນບໍ່ທອງແລ້ວບາດນີ້ ປັນຈົບປັນດີເນາະ ປັນຈົບປັນດີແລ້ວ ປັນຄັກປັນແນ່ແລ້ວ ກໍແມ່ນກວນຕະເໝົາໄປປູນກ່ອນນີ້ເດີນີ້ ໂອ້ໂທ້ ເປັນຈັ່ງໃດເນາະ ປັນຄັກປັນແນ່ເນາະ ປັນເຮັດນ້ຳບໍ່ນ້ຳຄຳ ປັນວ່າອັນຊຸ່ມເຢັນເນາະ ປັນວ່າໄດ້ຄ່ອຍຂ້າທ່າຊາເນາະ ໃສ່ຊ່ວງເນື້ອຫຼາຍເຕັມ ດຽວພິກກັບປັນໄດ້ສອງຖ້ວຍ ເຂົ້າຕິບໜຶ່ງ ລາບນົກກະທາເດ້ ກ້ອນຄຳກ້ອນເງິນບໍ່ນີ້ ແກ້ວເຮົາທຳມະດາ ກ້ອນໃຫຍ່ແທ້ນີ້ ກ້ອນໃຫຍ່ແທ້ນີ້ ກ້ອນຫຍັງອັນນີ້ ກ້ອນເງິນ ແຈ່ວບັກພິກ ກ້ອນຫຍັງອັນນີ້ ກ້ອນຄຳ ອັນນີ້ແມ່ນຫຍັງອັນນີ້ ກ້ອນທອງ ອັນນີ້ແມ່ນຫຍັງອັນນີ້ ໂອ້ຍ ອັນນີ້ກ້ອນເຊົາໄດ້ຖິ້ມ ມັນເຊົາມັນມອງ ໂອ້ຍ ຈົວໄວ້ ມັນເຊົາມອງແລ້ວ ຂອງເຊົາຂອງມອງນີ້ຖິ້ມ ຈົວໄວ້ເນາະ ເອົາແຕ່ໂຕດີໄວ້ບໍ່ ເອົາໂຕກ້ອນເງິນກ້ອນຄຳກ້ອນທອງແລ້ວເອົາໄວ້ ກ້ອນເຊົາຖິ້ມແລ້ວ ເອົາໂຕດີແລ້ວໄວ້ ໂຕມັນເຊົາມັນມອງໄວ້ ເອົາໄວ້ເນາະ ຊິໄປໃສບາດນີ້ ນອນ ນອນອີ່ມແລ້ວບໍ່? ກິນເຂົ້າກ່ອນ ຍັງ ຍັງບໍ່ທັນຍອມເຂົ້າ ເຂົ້າ ຢາກເຂົ້າບໍ່? ຢາກເຂົ້າ ຢາກເຂົ້າ ໄປມາ ເອົາເຂົ້າມາ ເອົາມາ ເອົາມາ ສອງຖ້ວຍກັບເຂົ້າຕິບໜຶ່ງ ດຽວວ່າຕຽມໄວ້ໂລດ ຕຽມໄວ້ໂລດ ຕັກມາແລ້ວ ເກືອຖ້ວຍໜຶ່ງ ເຮົາກໍຕັກ ເຂົ້າຕິບໜຶ່ງ ມາ ມາ ກຳລັງ ກຳລັງ ພໍຄິດມັນ ໃຈເຢັນ ໃຈເຢັນ ເອີ ເຂົາເອີ້ນຖ້າແຫຼະ ເອື້ອມລະ ໃຈເຢັນເນາະ ໃຈເຢັນ ວ່າມັນກໍເທີນຖ້າ ຖ້າເລີຍເນາະ ແລ້ວມັນຈະຖ້າອົດເອົາ ຢາກກິນເຂົ້າກໍໄດ້ ອົດເອົາ ເພາະວ່າ ຍັງຈະໄດ້ກິນ ຍັງຈະກິນ ໄປໃສຍັງໄດ້ກິນ ເປັນຈັ່ງໃດເຮືອນຫຼັງນີ້ງາມຢູ່ບໍ່ນີ້? ເອີ ຄັກ ເຮືອນ ງາມຢູ່ບໍ່? ງາມແລ້ວ ຄັກ ງາມແລ້ວ ໂອ້ ກະຈົກກະງາມແລ້ວ ງາມແລ້ວ ຄັກແລ້ວ ຄັກແລ້ວເນາະ ງາມແລ້ວ ໂດຍ ໂດຍ ຄັກຂຶ້ນແນ່ ນີ້ ກໍສະພາບມາໄກດີເນາະ ເຫື່ອແຕກ ເຫື່ອແຕກ ໂອ້ ມາແຕ່ບ້ານປາກແຊງຍືນ ນັ້ນແຫຼະ ເພິ່ນວ່າເອົາຜົມອີກຄືນໜຶ່ງ ເອົາໄວ້ຊ້ອນນຳ ໂອ້ຍ ຄັນຂ້ອຍຢູ່ກໍຊ້ອນນະລູກ ສະພາບມາໄກເນາະ ເອີ ມາໄກ ນ້ອຍເພິ່ນກໍບໍ່ໄດ້ແລ້ວເນາະ ນ້ອຍເພິ່ນໄປໄກມາ ມາເມື່ອຍເດ້ ໃຜ ອັນນ້ຳສາແກ້ວເອົາມາໃຫ້ເພິ່ນແມ່ ມີຢູ່ບໍ່? ນ້ຳເດ້ ນ້ຳສາແກ້ວ ນ້ຳສາແກ້ວໄວ້ເພິ່ນແດ່ ນ້ຳສາຈ້ອຍ ເພິ່ນໄປໄກມາເມື່ອຍ ມາໄກເອົານ້ຳ ແມ່ນແຫຼະ ມາເນາະ ລອງດູກ່ອນແດ່ ອ້າວ ເອີ ກິນນ້ຳກ່ອນເດີບາດນີ້ ກິນຜູ້ດຽວ ແຕ່ເດິກແຕ່ໄກ ຢ່າໃຫ້ຫຼາຍໆ ວັນທີນັ້ນ ຊິຍ່າງບໍ່ຮອດອີກ. ໂອ້ຍ ນ້ຳກະແຊບ ຂີ້ແກບກະຫອມເນາະ. ເອົ້າ ອາດຊິແມ່ນມາຄັກມັນແດ່ ຍັງກໍຂີ້ແກບກະຫອມ. ປາດໂທ້ ຂີ້ແກບກະຍັງຫອມເນາະ. ຫອມແລ້ວ ຄຳຄູນອີ່ຫຼີ ເຮືອນຫຼັງນີ້ ຄຳຄູນແຫຼະ ກະແຊບ ຂີ້ແກບກະຫອມ ນ້ຳຕາກະໄຫຼເນາະ. ນ້ຳເຮືອນ້ຳຄຳແລ້ວ ມັນຍ່າງເມື່ອຍເລີຍ ມາແຕ່ໄກ ມາໄກ. ພາເຂົ້າ ພາເຂົ້າ ບາດນີ້ກິນເຂົ້າກິນນ້ຳແລ້ວ ກິນລາບ ລາບນັ້ນແລ້ວ ລາບນ້ຳທາແລ້ວ. ພາເຂົ້າ ພາເຂົ້າເພິ່ນນະໄດ້ບໍ່ ນາຍພານນະ? ພາເຂົ້າກັບອັນນາຍຮ້ອຍເພິ່ນນີ້ ພາເຂົ້ານາຍຮ້ອຍໄດ້ບໍ່? ລາບນົກກະທາຫຍັງແຫຼະ. ເຂົ້າຕິບໜຶ່ງ ແມ່ນແຫຼະ ສອງຖ້ວຍ ງົວໄດ້ຂຶ້ນມາແຕ່ໄກເນາະ. ມາຄ່ະ ເກືອກັບ ເອົາເກືອກໍໄດ້ແລ້ວ ເກືອຖ້ວຍໜຶ່ງ ເກືອຖ້ວຍໜຶ່ງ ແລ້ວກໍແຈ່ວຖ້ວຍໜຶ່ງ ເຂົ້າຕິບໜຶ່ງ ອັນນີ້ ລາບ ວ້າ ລາບນົກກະທາເດ້ ອັນນີ້ ນີ້ແຫຼະ ເອົາໃນປ້ອນເພິ່ນນີ້ ມາແຕ່ເມື່ອຍນະ ຍັງລາບນົກກະທາ ລາບນົກກະທາເລີຍ ລາບນົກກະທານີ້ມາ ເສຍໜ້າມາກິນນ້ຳແລ້ວ ຢ່າໄປຈົ່ງໄດ໋ ກິນຄຸຍກິນໂລດ ຢາກຮູ້ ຢາກກິນນ້ຳ ຈ້ຳໝົດເລີຍ ອັນນີ້ເນາະ ຢ່າຈົ່ງເດີທາງພີ້ເດີ ເອົາໂລດໄດ໋ ເປັນຕາຢ່າງນຳເດ້ ທາງພີ້ ມາເດີ ມາເດີ ກິນຄຳໃຫຍ່ໆ ດີກວ່ານະ ຄຳນ້ອຍແທ້ ຜູ້ໄປນຳກໍເອົາຄຳ ຄຸຍຊິຫຼາຍແດ່ ລາບນະ ລາບເດ້ນີ້ນະ ຄຸຍຫຼາຍ ເສຍໜ້າມາກ ຈ້ຳໜ້ອຍ ແຊບແລ້ວບາດນີ້ ຄຳ ຈ້ຳ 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 ເອົາອີກ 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 ຄຳໃຫຍ່ໂລດ ຄຳໃຫຍ່ເລີຍ ນີ້ຄຸຍ ລາບດິບນີ້ຄຸຍຊິຫຼາຍນີ້ ແດງຄືຢູ່ນີ້ນະ ສະໃຈເລີຍເນາະ ກິນນ້ຳໃສ່ ໂອ້ຍ ຈະໜ້ອຍແຄນນົກກະທາ ເອົາ ຂອບອົກຂອບໃຈເດີ ບາດລູກຫຼານເດີ ໃຫ້ຄ້ຳໃຫ້ຄູນ ໃຫ້ຄ້ຳໃຫ້ຄູນລະ ມູນໝາກມູນມາ ຈະບໍ່ໃຊ້ລະແລ້ງ ຈະບໍ່ແກ້ງລະໂອມລະບາດ ສາທຸ ເຫຼົ້າເຂົ້າເປືອກກະຊົ່ວໆ ໄປ ຕານເຫຼົ້າເຂົ້າສານຊົ່ວໆ ໄປ ພ້າວເຫຼົ້າເຂົ້າເຈົ້າກະເລີ່ມຄືເລີຍເຍຍລະ ເອົາກິນນ້ຳກ່ອນ ຈະເວົ້າໃໝ່ ຄັນລາຍການ ຄັນລາຍການເພິ່ນວ່າ ເອົາ ແຊບ ແຊບ ນັວ ແຊບເນາະ ແຊບແລ້ວບໍ່ ຄ້ຳຄູນ ຄ້ຳຄູນ ຢູ່ດີມີແຮງ ລູກຫຼານເອີຍ ໂອ້ຍ ຂອບໃຈ ຢູ່ດີມີແຮງ ລູກຫຼານເອີຍ ເຮັດໄດ້ ອັນນົກມາແລ້ວ ເອົາອອກມາເນາະ ມື້ນີ້ ໂອ້ ອອກມາແລ້ວ ແລ້ວບັດນີ້ນ້ອງແກ້ວຜູ້ແກງກ່ອນບໍ່ ແກງກ່ອນ ແລ້ວກໍຍົກເຂົ້າເລີຍ ແກງກ່ອນເນາະ. ເອົາລາບນົກກະທາໄປໄວ້ ໄດ້ນ້ອງໄມ້ ຍິ້ມ ຍິ້ມອັນນັ້ນນະບໍ່ ຫຍັງ ມາເຈາະມາ ເຈົ້າ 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 ເອົາບ່ອງເລີຍໄປນະ ຄົນຫຼາຍນີ້ຢ້ານມີຄົນຢູ່ ແຂນບໍ່ ເອົາ ບໍ່ແຮງແລ້ວກໍ ລູກຫຼານໄປຍິນເລີຍ ຢ່າເວົ້າດັງຫຼາຍ. ເຊັ່ນແລ້ວກໍຢ້ານໄປຫຍັງ ແມ່ນໝູ່ເຮົາບໍ່ ແມ່ນບໍ່ເຫັນມື ເບິ່ງລຸງ ຂອງຢູ່ຄົນມືດ ແວ່ນຕາກໍບໍ່ໃສ່ ໃສ່ແວ່ນຕາໄປຫາແມ່ ແມ່ຜູ້ ນີ້ບໍ່ໃສ່ແວ່ນຕາ ນັ້ນຍັກຢູ່ ເອີ ເອົາໄປທາງນັ້ນເດີ ມັນເດືອນແຈ້ງໂພດ ເນາະ ມັນຊິເມື່ອຍກັນເນາະ. ເອົາເນາະ ພີ່ນ້ອງເນາະ ກໍຊິປະມານນີ້ເດີພີ່ນ້ອງເອີຍເນາະ ສຳລັບ ຜູກຄໍຕໍ່ແຂນ ບ້ານໃໝ່ໜອງມາຍ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍກຳລັງຜູກຄໍຕໍ່ແຂນຢູ່ເນາະ ເພິ່ນກຳລັງສົນມຸນສົນຊົ່ວກັນ ຄົນຫຼາຍພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍໄດ້ ກະຊິປະມານນີ້ແຫຼະ ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວສົງກໍຊິຂໍກ່າວຄຳວ່າ ສະບາຍດີ ສະບາຍດີ.